ລະທຶກກາງແມ່ນ້ຳຂອງ, ເຮືອຂົນສົ່ງຜູ້ໂດຍສານອອກມາຈາກບໍ່ແກ້ວ ມຸ່ງໜ້າເຂົ້າສູ່ຫຼວງພະບາງ, ມາຮອດແຖວຖ້ຳຕິ່ງ ເມືອງປາກອູ ເກີດຊົນຫີນ ລົ້ມລະທຶກ, ຍັງດີທີ່ຊ່ວຍກັນກອບກູ້ເອົານັກທ່ອງທ່ຽວຄືນມາໄວ້ໄດ້. ທັກທາຍສະບາຍດີ FC ແຟນຄລັບທຸກໆທ່ານທີ່ເຄົາລົບ ແລະ ນັບຖືເປັນຢ່າງສູງ. ເລື່ອງລາວລະທຶກທີ່ມັນເກີດຂຶ້ນຢູ່ໃນຜືນແຜ່ນດິນລາວຂອງພວກເຮົາ ດົນໆຈະມີເທື່ອໜຶ່ງ, ແຕ່ວ່າຄັ້ງນີ້ມັນກະຄົງຈະເປັນເຫດການທີ່ໜັກໜາສາກັນ ແລະ ເປັນທີ່ຈົດຈຳຝັງໃຈຂອງນັກທ່ອງທ່ຽວທີ່ນັ່ງເຮືອລຳນີ້ມາ. ເຫດການມັນເກີດຂຶ້ນແນວໃດ ທ່ານຜູ້ຊົມ? ມື້ວານນີ້ ຕາມສື່ໂຊຊຽວອອນລາຍຂອງປະເທດເຮົາໄດ້ແຊກັນສະໜັ່ນຫວັ່ນໄຫວເປັນຄລິບສັ້ນໆເນາະ ວ່າມີເຮືອລົ້ມຢູ່ເມືອງປາກອູ ວ່າຊັ້ນເດ. ເຫດການຈະເປັນໄປເປັນມາຄືແນວໃດ ຂ້ອຍຈະໄປລົງເລິກວ່າເຮືອມາຈາກໃສ, ມີນັກທ່ອງທ່ຽວລາວໆປະມານເທົ່າໃດກັນແທ້ເນາະ. ມື້ວານນີ້ເນາະ ເຮືອລຳນີ້ນີ້ນະ ໄດ້ເດີນທາງຈາກປາກແບງມາຫາທີ່ຫຼວງພະບາງ, ແຕ່ຂ້ອຍຄິດວ່າໜ້າຈະເປັນເຮືອທີ່ມາຈາກບໍ່ແກ້ວ, ເພາະວ່າເຮືອລະຫວ່າງແລ່ນບໍ່ແກ້ວຫຼວງພະບາງນີ້ຈະໃຊ້ເວລາ 2 ວັນ. ວັນໜຶ່ງນີ້ຈະອອກຈາກບໍ່ແກ້ວ ແລ້ວກໍຈະມານອນພັກແຮມຢູ່ທີ່ເມືອງປາກແບງ ແຂວງອຸດົມໄຊ. ຕື່ນເຊົ້າມາກໍຈະເດີນທາງກັບມາຮອດຫຼວງພະບາງເຮົາ. ແຕ່ວ່າໂຊກຮ້າຍ ເດີນທາງຈາກປາກແບງຍັງເຫຼືອບໍ່ກີ່ເທົ່າໃດກິໂລແມັດ, ກະອີກປະມານ 40-50 ກິໂລແມັດບໍ ກໍຈະຮອດຫຼວງພະບາງແລ້ວ. ດັນມາຕຳໃສ່ໂງ່ນຫີນຢູ່ທີ່ບໍລິເວນແຫຼ່ງທ່ອງທ່ຽວດັງຂອງເມືອງຫຼວງພະບາງ ນັ້ນກໍຄືຖ້ຳຕິ່ງ. ບໍລິເວນຖ້ຳຕິ່ງມັນຈະມີແມ່ນ້ຳສາຍສຳຄັນ ຄືແມ່ນ້ຳອູເຂົ້າມາປ່ອງໃສ່ແມ່ນ້ຳຂອງ ເກີດເປັນເມືອງເມືອງໜຶ່ງຢູ່ທີ່ນັ້ນເນາະ. ສຽງກ່າວຂານກ່າວລືຂອງຖ້ຳຕິ່ງ ຄົນພື້ນຖິ່ນ ຄົນທ້ອງຖິ່ນກໍຈະຮູ້ແລ້ວວ່າເນາະ ມີສິ່ງສັກສິດທີ່ສຳຄັນປົກປັກຮັກສາຢູ່ບໍລິເວນນັ້ນ. ເຮືອລຳນີ້ເປັນເຮືອລຳໃຫຍ່ ບັນຈຸຄົນໄດ້ເປັນຮ້ອຍໆ, ໄດ້ຍິນວ່າມີ 120 ກວ່າຄົນທີ່ນັ່ງເຮືອໂດຍສານລຳນີ້ມາ. ໄປຕຳເອົາກ້ອນຫີນໃຫຍ່, ເຮືອນີ້ກໍເລີ່ມນ້ຳເຂົ້າເທື່ອລະໜ້ອຍເນາະ. ຍັງໂຊກດີທີ່ຂ້ອຍສັງເກດເບິ່ງນະ ເຈົ້າຂອງເຮືອນີ້ມືກຳໂທລະສັບຢູ່ຕອນນ້ຳເລີ່ມເຂົ້າເຮືອນະ. ຕຳປຶບກໍໄດ້ຈອດປັບຢູ່ທີ່ນັ້ນແຫຼະ ໄປໃສບໍ່ໄດ້ ເພາະຄາໝາກຫີນ. ນ້ຳເລີ່ມເຂົ້າເຮືອ, ຄົນຢູ່ໃນເຮືອກໍເລີ່ມຖ່າຍຂອກຖ່າຍຄລິບພາບບັນຍາກາດ. ຕອນນີ້ນ້ຳເຂົ້າເຮືອແລ້ວ, ເຫັນເຈົ້າຂອງເຮືອຈັບມືຖືຢູ່ ກໍຄາດວ່າຈະໂທຫາເຮືອທ່ອງທ່ຽວຢູ່ແຖວບໍລິເວນຖ້ຳຕິ່ງ ກິ້ງກັງເອົາກັນ. ຍັງໂຊກດີເນາະ ເຮືອທ່ອງທ່ຽວໄດ້ເຂົ້າມາທຽບທັນ. ຕອນເຮືອທ່ອງທ່ຽວມາ ບາງຄົນກໍອອກມາໄດ້, ບັດນີ້ຄົນມັນເປັນຮ້ອຍກວ່າຄົນນະ, ຮ້ອຍກວ່າຄົນ. ຊົ່ວຈະເອົາກັນອອກມາ ຄ່ຽນຖ່າຍເອົາຄົນຂຶ້ນມາເຮືອລຳໃໝ່ໄດ້ ອຶກກະທຶກຄຶກໂຄມ, ບາງສ່ວນຈົມລົງໄປ. ຢາກໃຫ້ທຸກຄົນໄປເບິ່ງເຫດການເຫຼົ່ານີ້ສາກ່ອນ ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ນ້ຳເຂົ້າແລ້ວ ຕາຍ ຕາຍ. You okay? He's been taken already, I think. One life jacket. ລອດ ເກືອບຕາຍ ເກືອບຕາຍ. ລອງຟັງດູກ່ອນ. ໂອ້ໂຫ ເກືອບຕາຍ. Thank you. ຂອບໃຈ ຂອບໃຈ. Come on, come on. ໂອ້ ຕາຍແລ້ວ. ໂອ້ Be careful, be careful. ມາ ມາ ມາ. ໂອເຄ Come on. No, no. Yeah. Good man. Good. ໂອເຄ ຈົມແລ້ວ. ໂອ້ໂຫ. 108 people here, 13 on the other side, and that is everybody. ຄົບ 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 120 ຄົນ ບໍ່ມີຜູ້ໃດເປັນຫຍັງເນາະ. ຢູ່ນີ້ 108 ຢູ່ຝັ່ງພຸ້ນ 121. ຄົນເປັນຮ້ອຍປາຍຄົນ ຂີ່ລົດ ຂີ່ເຮືອລຳດຽວ ເຮືອໄປຕຳກ້ອນຢູ່ແກ້ງເລືອກ. ດຽວນີ້ຊ່ວຍຊີວິດເຂົາເຈົ້າໄດ້ໝົດທຸກຄົນແລ້ວ. ຄົນ Your backpack? Yeah, I think so. Definitely. It's lost. What about you? I think also I lost my backpack and I will never see it back. No, I think it's down there. Down, down, down. Yeah. So Did you lost your backpack? No. Oh, you're lucky. No, Did you lost your backpack? It's gone. It's gone. It's gone. In the river. It's sunk to the bottom. What about you? No. Did you, oh, your backpack here. It's over here. What about, oh. We're Hi, lucky. Yeah, we are lucky. Did you lost your backpack? Nah, yeah, I lost mine. It's gone, man. It's gone. What about you? It's gone. Gone forever. It's gone. RIP. Backpacks. Why are you laughing? No, I can't, honestly. No, I'm laughing because you guys drink beer. Yeah, we need it. We need it. Yeah. I need some. I don't have data, but So busy. ຍັງໂຊກດີທ່ານຜູ້ຊົມ ເບິ່ງຈາກຄລິບແມ້ ຄົນບາງກຸ່ມກໍຂຶ້ນມາຮອດເຮືອແລ້ວ ບາງກຸ່ມກໍຍັງຢູ່ໃນເຮືອ. ເຮືອລະບັດນີ້ເລີ່ມຈົມລົງແລ້ວບັດນີ້ ໜ້າຈະຫົວຈົມບໍ່ ຫົວຕຳຫົວຈົມ ເງີງຫາງຂຶ້ນຄືເຮືອໄທທານິກນີ້ແຫຼ້ວ. ຍັງໂຊກດີວ່າມັນບໍ່ຈົມພ້ອມກັນລົງບາດດຽວ ເຮືອຫົວຈົມປຸບ ຫາງກະເງີຍ ມັນກະເຮັດໃຫ້ຜູ້ໂດຍສານສາມາດແລ່ນໄຕ່ຂຶ້ນມາທາງເທິງພີ້ໄດ້ ເກາະຕາມເກົ້າອີ້ນັ່ງ ເກາະຕາມອັນນ່າ ຕັ່ງນັ່ງຂຶ້ນມາໄດ້. ບາງຄົນບາງກຸ່ມເຈາະທະລຸເພດານ ເພາະວ່າເພດານນີ້ເປັນສັງກະສີບາງໆ ເຈາະທະລຸເພດານຂຶ້ນມານັ່ງຢູ່ຫຼັງຄາ ແລ້ວກໍຈະແນມເຫັນກະເປົາໄຫຼນ້ຳໄປເປັນສາຍ. ກໍມີເຮືອເລັກເຮືອນ້ອຍຢູ່ທີ່ບໍລິເວນນັ້ນແຫຼະ ເພາະເປັນແຫຼ່ງທ່ອງທ່ຽວ ມີເຮືອຫຼາຍຮ້ອຍລຳ ແລ່ນເຂົ້າໄປເອົາກະເປົາຂຶ້ນມາໃຫ້ໄດ້ເນາະ. ແຕ່ວ່າໂຊກດີມັນກໍມີໂຊກຮ້າຍ ໂຊກຮ້າຍກໍຄືກະເປົາ 80% ຈົມນ້ຳເສຍຫາຍໄປ. ແຕ່ສຳລັບຊີວິດຂອງນັກທ່ອງທ່ຽວ ແລະ ລູກ ເຂົາເອີ້ນວ່າລູກເຮືອ ແລະ ນັກທ່ອງທ່ຽວທັງໝົດ ຜູ້ໂດຍສານທັງໝົດທີ່ເດີນທາງມາ 120 ຄົນ ຄືປອດໄພໝົດທຸກຄົນ ບໍ່ມີຜູ້ໃດເສຍຊີວິດໃນເຫດການຄັ້ງນີ້. ແລະ ກໍເປັນຈຸດສັງເກດ ທ່ານຜູ້ຊົມ FC ແຟນຄລັບ ມາເບິ່ງໂຕຂອງຜູ້ໂດຍສານ ບາງຄົນມີເສື້ອຊູຊີບ ບາງຄົນບໍ່ມີເສື້ອຊູຊີບດ້ວຍຊ້ຳໄປ. ຄືບ້ານເຮົາ ເຮົາກໍເຂົ້າໃຈກັນດີຢູ່ດອກເນາະ ບ້ານເຮົາ ມາດຕະຖານຂອງບ້ານເຮົານີ້ນະ ມີກໍອາດຈະບໍ່ມີຄົບ ແລ້ວເຮືອລຳນີ້ນີ້ມັນບັນຈຸນ້ຳໜັກທໍ່ໃດ ມັນຕ່າງຄົນໄດ້ທໍ່ໃດຄົນກັນແທ້? ການທີ່ເອົາຄົນຍັດອຽດເຂົ້າໄປ 120 ຄົນນີ້ ມັນເກີນພິກັດຫຼືບໍ່ ຫຼືວ່າຈັ່ງໃດ? ນ້ຳຂອງຊ່ວງນີ້ກໍແຫ້ງຂອດ ແລະ ເວລາຄັນເຮືອນີ້ເອົາຄົນໃສ່ເຕັມພິກັດ ລ່ອງທີ່ເຮົາເຄີຍໄປນີ້ນະ ຄັນຄົນນ້ອຍມັນໄປໄດ້ ເພາະເຮືອມັນເບົາເດ້ ພື້ນເຮືອເນາະ ມັນຈະເປັນແນວນີ້ລົງ. ຖ້າເອົາໃສ່ຕາມທີ່ກຳນົດ ມັນກໍຈະບໍ່ຈົມຫຼາຍ ມັນກໍຈະບໍ່ໄປຕຳໃສ່ໝາກຫີນ. ຄັນຖ້າເຈົ້າເອົານ້ຳໜັກເກີນໄປ ຈາກປົກກະຕິລ່ອງທີ່ເຮົາເດີນເຮືອ ໃສ່ນ້ຳໜັກເກີນ ນ້ຳໜັກມັນກໍຊິຈົມລົງ ມັນເຮັດໃຫ້ໄປຊູນເອົາໝາກຫີນຢູ່ພື້ນແມ່ນ້ຳຂອງຫຼືບໍ່? ອັນນີ້ຄືຈຸດສັງເກດ ທ່ານຜູ້ຊົມ FC ແຟນຄລັບ. ແລະ ຂ້ອຍກໍເຊື່ອວ່າບ້ານເຮົານີ້ນະ ອາດຈະມີຄວາມເປັນໄປໄດ້ທີ່ໃສ່ເກີນນ້ຳໜັກ ບໍ່ວ່າຈະລົດ ບໍ່ວ່າຈະເຮືອ. ແຕ່ຢ່າງໃດກໍຢ່າ ທ່ານຜູ້ຊົມ FC ແຟນຄລັບ ເລື່ອງລາວນີ້ມັນເກີດຂຶ້ນ ແລະກະມັນຄວາມເສຍຫາຍຕໍ່ຊີວິດບໍ່ມີ ແຕ່ວ່າຕໍ່ຊັບສິນມັນມີ ຍັງໂຊກດີໜ້ອຍໜຶ່ງ ທ່ານຜູ້ຊົມ FC ແຟນຄລັບ. ກໍຝາກຝັງເປັນອຸທາຫອນສອນໃຈຜູ້ໃຊ້ລົດໃຊ້ເຮືອກໍແລ້ວກັນເນາະ ເກີດຂຶ້ນມາແລ້ວມັນເອົາຍາກ ກອບກູ້ຍາກ ຍັງໂຊກດີຄັ້ງນີ້. ຂໍຝາກຝັງເອົາໄວ້ສ່ຳນີ້ກໍແລ້ວກັນ. ສະບາຍດີ.